ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 192 ການສິ້ນສຸດການໃຊ້ນາມສະກຸນດຽວກັນ. ຜົວ ຫຼື ເມຍທີ່ແຕ່ງດອງກັນ ຫາກໄດ້ປ່ຽນນາມສະກຸນມາໃຊ້ນາມສະກຸນຂອງຜົວ ຫຼື ເມຍນັ້ນ ພາຍຫຼັງໄດ້ສິ້ນສຸດສາຍຜົວເມຍ ດ້ວຍການຢ່າຮ້າງ ຫຼື ການແຕ່ງດອງເປັນໂມຄະ ຕາມຄຳຕັດສິນຂອງສານ, ກໍສາມາດໃຊ້ນາມສະກຸນເດີມຂອງຕົນຄືນໄດ້ ຫຼື ຈະຮັກສານາມສະກຸນຂອງຄອບຄົວໄວ້ກໍໄດ້ ຖ້າຫາກບໍ່ມີການຄັດຄ້ານຂອງອີກຝ່າຍໜຶ່ງ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 192 ທີ່ໄດ້ກຳນົດກ່ຽວກັບການສິ້ນສຸດການນຳໃຊ້ນາມສະກຸນຮ່ວມກັນຂອງຜົວ ຫຼື ເມຍເນາະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ ເພື່ອກຳນົດໃຫ້ຮູ້ວ່າຄູ່ຜົວເມຍທີ່ໃຊ້ນາມສະກຸນດຽວກັນ ພາຍຫຼັງສິ້ນສຸດການເປັນຜົວເມຍແລ້ວ, ຜົວ ຫຼື ເມຍຍັງສາມາດໃຊ້ນາມສະກຸນທີ່ຍັງເປັນຜົວເມຍ ຫຼື ຈະໃຊ້ນາມສະກຸນກ່ອນການເປັນຜົວເມຍກັນກໍໄດ້ນະ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງທີໜຶ່ງ ກ ດຳແດງ ແລະ ຂ ຂາວຟ້າ ທັງສອງເປັນຜົວເມຍກັນ. ຕໍ່ມາ ຂ ຂາວຟ້າ ໄດ້ປ່ຽນນາມສະກຸນມາເປັນ ຂ ດຳແດງ. ຕໍ່ມາ ກ ແລະ ຂ ໄດ້ມີການຢ່າຮ້າງກັນຕາມຄຳຕັດສິນຂອງສານ. ພາຍຫຼັງທີ່ມີຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດແລ້ວ, ຂ ດຳແດງ ໄດ້ຂຽນຄຳຮ້ອງຂໍຕໍ່ສານ ເພື່ອໃຫ້ສານມີຄຳຕັດສິນກ່ຽວກັບການປ່ຽນແປງນາມສະກຸນຈາກ ຂ ດຳແດງ ມາເປັນ ຂ ຂາວຟ້າ. ໂຕນີ້ຖືວ່າເປັນຕົວຢ່າງທີໜຶ່ງ. ແລະ ຕໍ່ມາຕົວຢ່າງທີສອງ ກ ດຳແດງ ແລະ ຂ ຂາວຟ້າ ທັງສອງເປັນຜົວເມຍກັນ. ຕໍ່ມາ ຂ ຂາວຟ້າ ໄດ້ປ່ຽນນາມສະກຸນມາເປັນ ຂ ດຳແດງ ນຳ ກ. ຕໍ່ມາ ກ ແລະ ຂ ໄດ້ມີການຢ່າຮ້າງກັນດ້ວຍຄວາມສະໝັກໃຈ. ສະນັ້ນ ຂ ດຳແດງ ໄດ້ຂຽນຄຳຮ້ອງສະເໜີຫາຫ້ອງການພາຍໃນບ່ອນທີ່ຕົນອາໄສຢູ່ ເພື່ອຂໍປ່ຽນນາມສະກຸນຈາກ ຂ ດຳແດງ ມາເປັນ ຂ ຂາວຟ້າຄືນ. ໂຕນີ້ຖືວ່າເປັນທັງສອງຕົວຢ່າງເນາະ. ສະນັ້ນ ການເຜີຍແຜ່ມາດຕາ 192 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.